ຖ້າເຮົາບໍ່ຮັກຕົວເອງ, ບໍ່ດູແລຕົວເອງ, ໃຫ້ເຮົາເບິ່ງຕົ້ນໄມ້ທີ່ເຮົາປູກໄວ້ນັ້ນ ທີ່ຂາດການດູແລ. ສະພາບຂອງເຮົາກໍບໍ່ຕ່າງຫຍັງກັບຕົ້ນໄມ້ທີ່ເຮົາປູກນັ້ນ. ການທີ່ເຮົາດູແລ ຫຼື ໃສ່ປຸຍຕົ້ນໄມ້ ຈະເຮັດໃຫ້ຕົ້ນໄມ້ນັ້ນຈະເລີນງອກງາມສັນໃດ, ການທີ່ເຮົາດູແລຕົນເອງ, ດູແລທັງກາຍ ແລະ ໃຈ ກໍຍ່ອມຈະເລີນງອກງາມສັນນັ້ນ. ມື້ນີ້ມາປູກຕົ້ນບົວເນາະ, ດູແລຕັດແຕ່ງ, ໃສ່ປຸຍໃໝ່, ໃສ່ດິນໃໝ່. ຫຼັງຈາກທີ່ເຮົາໄດ້ປູກມາທິດໜຶ່ງ ກໍຊິໄດ້ຈະເລີນງອກງາມເນາະ. ເອົາ ກໍຢ່າລືມດູແລຕົວເອງນຳເດີ້.